ບັນດາພະນັກງານ ແລະ ສະມາຊິກພັກຂົງເຂດກະຊວງແຮງງານ ແລະ ສະຫວັດດີການສັງຄົມ ຮັບຟັງປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ໂດຍສະຫາຍ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຍົກໃຫ້ເຫັນເຖິງໄຊຊະນະຢ່າງສົມບູນຂອງການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາວ່າ ຫວນຄືນກ່ອນໜ້ານີ້ 50 ປີ ປະເທດຊາດຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຝຣັ່ງ, ປະຊາຊົນລາວບັນດາເຜົ່າຖືກກົດຂີ່ຂູດຮີດຢ່າງໂຫດຮ້າຍປ່າເຖື່ອນ, ບໍ່ມີສິດເສລີພາບ ແລະ ສິດທິພື້ນຖານ, ເສດຖະກິດພົບຄວາມຫຍຸ້ງຍາກ, ການສຶກສາຍັງຈຳກັດຫຼາຍດ້ານ, ແຕ່ປະຊາຊົນລາວບັນດາເຜົ່າບໍ່ໄດ້ທໍ້ຖອຍ ແລະ ບໍ່ໄດ້ຈຳນົນຕໍ່ສັດຕູ. ໃນວັນທີ 20 ມັງກອນ 1945 ກອງທັບປະຊາຊົນລາວໄດ້ຮັບການສ້າງຕັ້ງຂຶ້ນ ພາຍໃຕ້ການນຳພາຂອງພັກ, ກອງທັບ ແລະ ປະຊາຊົນລາວ ຮ່ວມສຳພັນສູ້ຮົບ, ນັບມື້ຍາດໄດ້ໄຊຊະນະໃຫຍ່ຫຼວງໃນທົ່ວສະໜາມຮົບອິນໂດຈີນ, ຈົນພວກລ່າເມືອງຂຶ້ນຝຣັ່ງຈຳຕ້ອງເຊັນສັນຍາເຊີແນວໃນປີ 1954 ກ່ຽວກັບອິນໂດຈີນ, ຮັບຮູ້ເອກະລາດ, ອະທິປະໄຕ, ເອກະພາບ ແລະ ພື້ນແຜ່ນດິນອັນຄົບຖ້ວນຂອງສາມປະເທດ ລາວ, ຫວຽດນາມ ແລະ ກຳປູເຈຍ. ມາໃນວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ທີ່ດຳເນີນຢູ່ນະຄອນຫຼວງວຽງຈັນ ໄດ້ປະກາດຢ່າງສະຫງ່າຜ່າເຜີຍ ລົບລ້າງລະບອບລາຊາທິປະໄຕທີ່ພົ້ນສະໄໝ, ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນແທນ. ເຮັດໃຫ້ການປະຕິວັດຊາດປະຊາທິປະໄຕຢູ່ປະເທດເຮົາໄດ້ຮັບໄຊຊະນະຢ່າງສະຫງ່າງາມ ແລະ ເປັນການສິ້ນສຸດແອກຄອບຄອງອັນໂຫດຮ້າຍສາມານຂອງສັກດີນາ ແລະ ລະບອບລ່າເມືອງຂຶ້ນຢູ່ປະເທດເຮົາລົງໂດຍສິ້ນເຊີງ. ເປັນການໄຂສັງກາດໃໝ່, ສັງກາດແຫ່ງຄວາມເປັນເອກະລາດ, ອິດສະຫຼະພາບ ແລະ ກ້າວຂຶ້ນສັງຄົມນິຍົມຂອງຊາດລາວ ແລະ ແມ່ນໄຊຊະນະປະຫວັດສາດທີ່ມີຄວາມໝາຍ, ຍຸກສະໄໝອັນເລິກເຊິ່ງ ແລະ ໝາກຜົນລວມຍອດແຫ່ງການຕໍ່ສູ້ປະຕິວັດທີ່ເຕັມໄປດ້ວຍຄວາມໝາຍ, ຄວາມສຳຄັນ, ຄວາມລຳບາກ ແຕ່ຕະຫຼອດໄລຍະ 10 ປາຍປີຂອງປະຊາຊົນເຮົາ ພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນໃນເມື່ອກ່ອນ ແລະ ຂອງພັກປະຊາຊົນປະຕິວັດລາວໃນປັດຈຸບັນ. ພ້ອມນັ້ນຍັງໄດ້ຍົກໃຫ້ເຫັນຜົນງານ ແລະ ຄຸນງາມຄວາມດີຂອງປະທານໄກສອນ ພົມວິຫານ ແມ່ນໃຫຍ່ຫຼວງທີ່ສຸດໃນການນຳພາພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ປະທານໄກສອນ ພົມວິຫານ ໄດ້ກາຍເປັນຕົວແທນລວມຍອດແຫ່ງຄວາມຮັກຊາດ ແລະ ເປັນສັນຍະລັກແຫ່ງຊາດລາວອິດສະຫຼະ, ຄົນລາວພິລະອາດຫານ. ປະທານໄກສອນ ພົມວິຫານ ເປັນນັກການເມືອງທີ່ສະຫຼາດສ່ອງໃສ, ເປັນນາຍທະຫານທີ່ປີຊາສາມາດ, ເປັນນັກທິດສະດີແນວຄິດທີ່ຍິ່ງໃຫຍ່ຂອງຊາດລາວ.